Last week, that lady came and told me that when she was 12, she accepted the Lord Jesus Christ as the Lord and Savior, and she had been baptized. But very deep down in her heart, she didn't have no feeling at all. She did it because to make her parents happy. But tonight, if you feel like God's calling you, you feel like God want to give your whole life to the Lord, I want to ask you to come to accept Him as your Lord and your Savior in your heart, in your life. So when you feel the truth that in life, that no matter what happened to me tonight, I'll be there with Him in heaven. That's the confidence you will have. If you don't have tonight, I will ask you to come to confess yourself, to sin to yourself to the Lord. Forgive me what I have done. Raise me up and give me a new life, a new hope in Christ. ເຊີນພີ່ນ້ອງອອກມາ ພີ່ນ້ອງ ມີບໍ່? Don't be shy. Don't be ashamed. We all sinners. Thank you. I want to ask why you come out here tonight for? ຂ້ານ້ອຍຢາກຖາມວ່າເປັນຫຍັງຈຶ່ງຄ່ອຍອອກມາຄືນ? ໂອເຄ ອັນນີ້ແຫຼະພີ່ນ້ອງ in your heart. ນ້ອຍມາຢູ່ບັງເກີດໃໝ່ ພີ່ນ້ອງຄົນໃດເອົາໃຫ້ບໍ່ໄດ້ ແຕ່ພີ່ນ້ອງເອງກັບພະເຈົ້າ. Whatever you say, the Lord hear you. ຂ້ານ້ອຍມາມື້ນີ້ກໍເພື່ອວ່າຢາກພົ້ນຈາກຄວາມບາບ ແລະ ກໍເກີດໃໝ່. ໂອເຄ ພົ້ນຈາກຄວາມບາບ ແລະ ເກີດໃໝ່ ພີ່ນ້ອງ ພະເຈົ້າໄດ້ຍິນ. ເປັນຄັ້ງທຳອິດທີ່ຂ້ານ້ອຍມາແຄມ ກໍຢາກມາເກີດໃໝ່ ໃຫ້ ເອເມນ ພີ່ນ້ອງ. ເປັນລູກຂອງພະເຈົ້າ ເພິ່ນບອກ ພີ່ນ້ອງ ເພິ່ນວ່າຢາກໄດ້ຍິນຄຳວ່າເປັນລູກຂອງພະເຈົ້າ. ແມ່ປ້າ ນ້ອຍມາກເລີຍຄ່ະ ໄດ້ເກີດໃໝ່ແລ້ວ ໄດ້ຍິນໃຫ້ພະເຈົ້າ ມີຄວາມຮັກ ຄວາມຮັກຂອງພະອົງ. ພີ່ນ້ອງ ຖ້າພີ່ນ້ອງບໍ່ແນ່ໃຈ ພີ່ນ້ອງຖາມຕົນເອງ ພີ່ນ້ອງ 100% ບໍ່? If you're not for sure in yourself, ask yourself, are you 100% sure that whatever happened, you be home with the Lord? ຂ້ານ້ອຍໄດ້ໄປ Rockingham ໃນມື້ເປີດ ມື້ເປີດໂບດຄຣິສຕະຈັກ ແລະ ມີພີ່ນ້ອງ Rockingham ມາຮ່ວມສະເຫຼີມສະຫຼອງໃນການເປີດໂບດ ແລະ ພີ່ນ້ອງກຸ່ມໜຶ່ງບອກວ່າ ຢາກໃຫ້ມີເຈີດເກີດຂຶ້ນຢູ່ທີ່ Rockingham ຂີ່ລົດປະມານຊົ່ວໂມງກັບ 45 ນາທີໄປທີ່ເມືອງນັ້ນ. ຂ້ານ້ອຍໄດ້ພົບກັບອ້າຍຜູ້ໜຶ່ງໃນສົນ ແລະ ກໍພ້ອມພັນລະຍາຂອງເພິ່ນທີ່ບໍ່ຮູ້ຈັກກັບພະເຈົ້າມາກ່ອນ ແລະ ວັນນີ້ເພິ່ນເກີດມາ ອອກມາເປັນເທື່ອທຳອິດ ພີ່ນ້ອງ. Hallelujah. The first day that he came, we found a lot of people today. But the folks excited, they didn't sleep last night, all night, they been in the camp already. ຄັນຈະນອນບໍ່ຫຼັບ ມາຮອດແຄມແຕ່ມື້ຄືນນີ້ ນອນບໍ່ຫຼັບ. ບໍ່ແມ່ນມາຮອດ ແຕ່ວ່າຈິດວິນຍານມັນມາຮອດພີ້ແລ້ວຫັ້ນນະ. ຜູ້ຄົນຍັງຢູ່ພຸ້ນຢູ່. ຂ້ານ້ອຍຢາກຖາມອ້າຍສົນ ອ້າຍສົນມີຄວາມຮູ້ສຶກແນວໃດ? ຂ້ານ້ອຍເອງມີຄວາມຮູ້ສຶກພາກພູມໃຈຫຼາຍທີ່ໄດ້ເຫັນທິດທາງ ແລະ ຫັນໜ້າມາຫາພະເຈົ້າ. ຂ້ານ້ອຍເກີດມາດ້ວຍຄວາມຜິດຄວາມບາບທຸກສິ່ງຢ່າງ. ເມື່ອມາເຫັນທິດທາງຂອງພະເຈົ້າແລ້ວ ຂ້ານ້ອຍຂໍຢາກບັງເກີດໃໝ່ເປັນລູກຂອງພະເຈົ້າ. ເອເມນ. ຮາເລລູຍາ. ທາງພັນລະຍາເພິ່ນ ພີ່ນ້ອງ ບໍ່ອາຍພີ່ນ້ອງ. ຂ້ານ້ອຍມາຄະດີເພື່ອປ່ຽນຊີວິດ. ຄຸນພະເຈົ້າ ພີ່ນ້ອງ ພະເຈົ້າໄດ້ຍິນໃນສຽງເພິ່ນ. ແລ້ວມີຫຍັງກ່າວ? ເຮົາຈະໄດ້ບັງເກີດໃໝ່ ເກີດເປັນລູກຂອງພະເຈົ້າ. ເອເມນ ພີ່ນ້ອງ. ເປັນຄັ້ງທຳອິດທີ່ຂ້ານ້ອຍໄດ້ຍິນຈາກປາກຂອງເພິ່ນ. ເພາະສັນຍາເປັນສັນຍາໄດ້ເຮັດແລ້ວຫຼາຍຄັ້ງ ແຕ່ວ່າເພິ່ນບໍ່ທັນຮັບ. ແຕ່ວັນນີ້ພີ່ນ້ອງ ຂ້ານ້ອຍຂອບຄຸນພະເຈົ້າ ທີ່ເພິ່ນຢາກເປັນລູກຂອງພະເຈົ້າ. ເອເມນ. ຂອບໃຈຫຼາຍ. ຂ້ານ້ອຍຢາກໃຫ້ນຳພີ່ນ້ອງທ່ານນີ້ຄຸກເຂົ່າລົງ ພີ່ນ້ອງ ຄຸກເຂົ່າລົງ. ເຊີນເຊຍພິບານທຸກຄົນ ພີ່ນ້ອງ ອອກມາອະທິຖານວາງມືໃຫ້ແກ່ເພິ່ນ.